ໄດ້ບໍ່ເຈົ້າເອີຍ? ເບື້ອງດຽວບໍ່? ເບື້ອງນີ້ເນາະ ນ້ອງຢູ່ພຸ້ນກໍຫັກເບື້ອງດຽວ. ໂອ້ ຫັກ. ນ້ອງຢູ່ພຸ້ນກໍມາແລ້ວບໍ່? ມາແລ້ວ ມາຢູ່ເຮືອນແລ້ວເນາະ. ມາພ້ອມກັນ ແຕ່ລາວບໍ່ໄດ້ ລາວໄດ້ກິນເຂົ້າ. ຜູ້ນີ້ພັດທາງປາກເດ້. ຜູ້ນີ້ບໍ່ໄດ້ ນ້ອງໄຂ່ນີ້ພັດທາງປາກພ້ອມພີ່ນ້ອງ. ຕົ້ມເຂົ້າປຽກເດ້ລາວນຳ. ເຂົ້າປຽກກິນບໍ່ໄດ້. ກໍກິນບໍ່ໄດ້. ບໍ່ ເອົານ້ຳມັນຫັ້ນນະ. ເອົານ້ຳຢອດເນາະ ເພິ່ນ ເອົານ້ຳແບບນ້ຳເຂົ້າຫັ້ນນະ. ສະບາຍດີພີ່ນ້ອງ ສະບາຍດີ FC ທຸກທ່ານເດີ. ພົບພໍ້ກັບບ່າວຈອຍເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ພົບພໍ້ກັນມື້ນີ້ກໍເດີນທາງມາບ້ານນ້ອງໃຈເດີພີ່ນ້ອງ. ໂອ້ ເນາະພີ່ນ້ອງເນາະ ກະມີເລື່ອງເກີດຂຶ້ນກັບຄອບຄົວນ້ອງໃຈເພິ່ນພີ່ນ້ອງເນາະ. ກໍຄືບ່າວຈອຍໄດ້ອັບເດດໄປແລ້ວທາງດ້ານເພຈເນາະ ອັບເດດມື້ສອງມື້ແລ້ວ ກ່ຽວກັບຄອບຄົວນ້ອງໃຈເພິ່ນພີ່ນ້ອງ. ມື້ນີ້ກໍມາບ້ານນ້ອງໃຈຄືເກົ່າພີ່ນ້ອງເນາະ ກໍຄືນ້ອງສາວຫຼ້າເພິ່ນພີ່ນ້ອງ ນ້ອງໄຂ່ເນາະ ນ້ອງໄຂ່ຄົນໂຕອ້ວນໆນະພີ່ນ້ອງ ໄດ້ປະສົບອຸບັດຕິເຫດລົດຊົນ ລົດຕຳ ລົດເກັງຊົນເອົາ. ນ້ອງໄຂ່ເພິ່ນຂີ່ລົດຈັກ ຫຼືວ່າລົດມໍເຕີໄຊພີ່ນ້ອງ ຊົນຢູ່ບ້ານດົງພຸ້ນແຫຼະ ບ້ານດົງສະຫວັນພຸ້ນແຫຼະເນາະ. ຊົນກະເບື້ອງຕົ້ນບ່າວຈອຍຮູ້ຈັກວ່າຂາຫັກ ສອງຄົນນະຂາຫັກເບິດ ແຕ່ນ້ອງໄຂ່ອາການຈະໜັກກວ່າເນາະ ສະໝອງໄດ້ຮັບ ຫົວນີ້ນະຮັບກະທົບຢ່າງຮຸນແຮງພີ່ນ້ອງ. ກໍຄືເກີດເລື່ອງລາວຖືວ່າໜັກໜາສາຫັດແຫຼະເນາະ. ເບື້ອງຕົ້ນຕອນບ່າວຈອຍກັບສາວຜູ້ໄທຮັບຊາບຂ່າວ ກໍໄດ້ເດີນທາງມາເປັນກຳລັງໃຈໃຫ້ນ້ອງໃຈເພິ່ນ ຄືນມື້ແລກນະພີ່ນ້ອງ ຄືນແລກ ມາຢູ່ເປັນກຳລັງໃຈໃຫ້ນ້ອງເພິ່ນ ເພາະວ່າພໍ່ແມ່ເພິ່ນກໍໄປໂຮງໝໍສະຫວັນນະເຂດພຸ້ນເດ້ພີ່ນ້ອງ. ນ້ອງໄຂ່ກໍສົ່ງໂຕລົງໄປສະຫວັນນະເຂດປະມານ 2 ມື້ ໂຮງໝໍ ແລະ ຫຼັງຈາກຫັ້ນກໍກັບມາບ້ານແລ້ວດຽວນີ້ພີ່ນ້ອງ. ດຽວເຮົາມາອັບເດດວ່າອາການເປັນແນວໃດ ແລ້ວກະການປິ່ນປົວຮອດຂັ້ນໃດແລ້ວ ຄືໄດ້ເອົາມາເນາະ. ເພາະປົກກະຕິແລ້ວນີ້ຖືວ່າບໍ່ໄດ້ມາງ່າຍພີ່ນ້ອງເນາະ. ເອົາ ເຂົ້າໄປຫານ້ອງພຸ້ນເລີຍເນາະ. ສະບາຍດີເດີ ມື້ນີ້ກໍໄປມາບ້ານນ້ອງໃຈຄືເກົ່າເດີພີ່ນ້ອງ ມາຈອບນ້ອງໄຂ່ ເພາະວ່ານ້ອງໄຂ່ເພິ່ນມາມື້ວານນີ້ບໍ? ມາມື້ວານນີ້ ມື້ວານນີ້ໂທຫາພໍ່ເພິ່ນບໍ່ຮັບ. ແມ່ນ ໜ້າຈະລາວ ນັ່ງລົດມາເນາະ. ໜ້າຈະນັ່ງລົດບໍ່ ຫຼືວຸ້ນຫຍັງເຮົາກໍບໍ່ ແມ່ນ ເພິ່ນເນາະ ເພິ່ນຢູ່ພຸ້ນ ເຮົາຢູ່ພີ້ເນາະ. ແຕ່ວ່າຕອນສ່ວນເຮົາກໍໂທເຊັກຕະຫຼອດເດ້. ໂດຍ ຊຸມື້ຫັ້ນແຫຼະ ບ່າວຈອຍໂທ. ແຕ່ວ່າເພິ່ນມາແລ້ວ ໄປ ເຂົ້າໄປຢາມ ໄດ້ອັນຂອງຕ້ອນເລັກໆນ້ອຍໆມາ. ນ້ອງເພິ່ນກໍນອນຢູ່ໃດ໋. ຫຼັບບໍ່? ຂຶ້ນທາງນີ້ເດ້ ຂຶ້ນທາງນີ້ເນາະ. ທາງໃດນີ້ ໄປທາງໃດນີ້ເນາະ? ຈັກເພິ່ນນອນຢູ່ໃດ ໄປຢູ່ທາງໃດນີ້? ຫຼັບ ນັ່ງຫັ້ນກ່ອນ ແມ່ນັ່ງຫັ້ນແຫຼະ ແມ່ນ້ອງໄຂ່ນັ່ງຫັ້ນແຫຼະ. ສະບາຍດີເດີ ແມ່ນ້ອງໄຂ່ ແມ່ນ້ອງໃຈ. ນ້ອງໄຂ່ເພິ່ນກິນໄດ້ຢູ່ຕິເນາະ? ກິນນົມນີ້ແຫຼະ. ກິນນົມ. ພຸ້ນ ນ້ອງໃຈກຳລັງເຮັດກິນບໍ່ ນ້ອງໃຈ? ກຳລັງເຮັດກິນຢູ່. ນອນແຂງ. ເຮົາຕ້ອງໄປຢູ່ທາງນັ້ນແຫຼະ. ໄປ ມາກັບແມ່. ແມ່ນັ່ງນີ້ເດີ ຈັກໜ້ອຍເດີ ຂ້ອຍຊິຖາມເດີ. ນ້ອງໃຈກຳລັງເຮັດກິນຢູ່ບໍ່ລະ? ໂອ້ຍ ເພິ່ນນອນ. ແມ່ ຫຍັບໃຫ້ແມ່ນັ່ງ ແມ່ນັ່ງພຸ້ນ. ຍາກ ແບບນັ້ນເນາະ ຢ່າໄປໃກ້ຕີນນ້ອງເລີຍໄດ໋. ເພິ່ນຫາອັນນັ້ນເນາະ ເພິ່ນອັນ ເຂົາດາມໃຫ້ເນາະ ໃສ່ເຜືອກ ໃສ່ອັນນັ້ນ. ກໍນອນເນາະ. ເອົາເນາະ ມາພີ້ນະ ມາໃກ້ແມ່. ມາ ມາ. ໂອ້ ນີ້ເພິ່ນຫັນມາ ບາດໝົດເລີຍໜ້າຕາເພິ່ນເນາະ. ຄົນລະເຈັບເລີຍເນາະ. ເດີ ໂດຍ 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 ໂດຍ. ມາຮອດຈັກໂມງວານນີ້? ປະມານ 2 ໂມງ. 2 ໂມງ. ຂີ່ໂດຍສານມາບໍ່ ຫຼືລົດເລີຍ? ລົດລາວ. ລົດລາວໄປສົ່ງເລີຍ. ລົດຜູ້ທີ່ອັນ ແມ່ນ. ຜູ້ເຂົາກໍໄປຢາມກັນບໍ່? ຜູ້ທີ່ຕຳເຮົານະ. ເຂົາແຫຼະໄປສົ່ງໂຮງໝໍ. ໂອ້ ເຂົາບໍ່ໄດ້ປະດອກ. ເບື້ອງຕົ້ນນີ້ນ້ອງໄຂ່ນີ້ໄດ້ອັນນັ້ນຫຍັງແດ່ລະ? ໄດ້ອັນ ໄດ້ຜ່າຕັດບໍ່? ໃສ່ເຫຼັກບໍ່? ບໍ່ໄດ້ໃສ່. ແປ້ງ ໃສ່ແຕ່ແປ້ງເອົາ. ແມ່ນ ສັກຢາເອົາຊື່ ສັກຢາ. ບໍ່ໄດ້ຫັກ ອັນນັ້ນຫັກ. ຂາຫັກບໍ່? ບໍ່ ແຂນ. ແຂ້ງນີ້ຫັກບໍ່? ແບບວ່າຢ້ານແບບວ່າມັນຫັກແບບອັນນັ້ນ ກະເພິ່ນກະບໍ່ໃສ່ ເອົາອອກເອງ ຫັກແບບນີ້. ໂອ້ ແບບວ່າງ່າຍແບບຫັກທົບອັນນີ້ແຫຼະ ເພິ່ນກະບໍ່ໄດ້ໃສ່ ກະອັນນັ້ນດ້າມເອົາ ແລ້ວມັນກະຈອດເອງ. ຄັນຫັກແບບຫັກແຕະລາວແລ້ວເພິ່ນກະຈະຜ່າຕັດ. ມັນກະມີຫຼາຍນັ້ນເດ້ ວ່າເຈົ້າເອີຍ. ເບື້ອງດຽວບໍ່? ດຽວ ເບື້ອງນີ້ເນາະ ນ້ອງຢູ່ພຸ້ນກະຫັກເບື້ອງດຽວ. ໂອ້ ຫັກ ນ້ອງຢູ່ພຸ້ນກະມາແລ້ວບໍ່? ມາແລ້ວ ມາຢູ່ເຮືອນແລ້ວເນາະ. ມາພ້ອມກັນ ແຕ່ລາວບໍ່ໄດ້ ລາວໄດ້ກິນເຂົ້າ. ຜູ້ນີ້ພັດທາງປາກເດ້ ຜູ້ນີ້ບໍ່ໄດ້ ນ້ອງໄຂ່ນີ້ພັດທາງປາກພ້ອມພີ່ນ້ອງ. ຕົ້ມເຂົ້າປຽກມັນເດ້ ລາວ ເຂົ້າປຽກກໍກິນບໍ່ໄດ້ ກໍກິນບໍ່ໄດ້ ບໍ່ ເອົານ້ຳມັນຫັ້ນນະ ເອົານ້ຳຢອດເນາະ ເປີດ ນ້ຳແບບນ້ຳເຂົ້າຫັ້ນນະ ນ້ຳເຂົ້າກໍ ມັນກໍມີແຮງຄືກັນເນາະ ແຕ່ວ່າ ຖ້ວຍເນາະ ບໍ່ ນ້ຳຢອດມາປາຕັ້ງນາຍ ເພິ່ນຕຳເຮັດກິນແຄ່ເດ້. ບັດນົມຊະເພິ່ນດູດໄດ້ເນາະ ນົມເຂົາລາວ ດູດບໍ່ໄດ້ ມີແຕ່ ຢອດເອົາ ຢອດເອົາ ໃຫ້ຢອດເຂົ້າປາກເອົາ. ຢ້ານລຳ ບາກໄດ້ ມັນຢາກບໍ່ກິນໄດ້. ຈັກຄືມານອນຢູ່ພີ້ກະເດາະ ນອນ ຄືບໍ່ຫຍັບໄປນອນພຸ້ນ. ຮ້ອງຕະຫຼອດ ຢາກກິນເຂົ້າ. ໂອ້ ລາວຢາກກິນເຂົ້າແລ້ວເນາະ ລາວຮ້ອງ. ໂດຍ ມີແຕ່ຈະຕົ້ມເຂົ້າແລ້ວກໍຄ່ອຍໆ ອັນນັ້ນໃຫ້ລາວເອົາ ລາວຄົນກິນເຂົ້າເນາະ. ກໍເຈັບແດ່ຫັ້ນແຫຼະ. ໂອ້ ເບື້ອງດຽວເນາະ. ຄ່າໃຊ້ຈ່າຍຢູ່ໃນໂຮງໝໍນັ້ນ ເຂົາອອກໃຫ້ບໍ່? ອອກໃຫ້ໝົດ ເຂົາອອກໃຫ້ໝົດເນາະ. ແມ່ນ ເຂົາກິນເຂົ້າກິນນ້ຳ ເຂົາອອກໝົດ. ສະແດງວ່າ ຮັບຜິດຊອບໝົດນະ ຜູ້ນັ້ນເຂົາກໍບໍ່ໄດ້ປະ ເຂົາກໍເບິ່ງແຍງຢູ່. ນັ້ນມື້ຕຳເພິ່ນກໍຍັງລົງມາຍໍເຂົ້າໜອງເນາະ. ນີ້ເມືອກໍເຮົາແບບ ເຂົາພໍໃຈຊິເມືອ ຄັນບໍ່ຢາກເມືອກໍເຂົາໃຫ້ຢູ່ ເປັນປົວກ່ອນ. ໂອ້ ອັນນີ້ເຮົາສະໝັກໃຈມາເອງ. ແມ່ນ. ອໍ ຄືບໍ່ປົວຢູ່ພຸ້ນກ່ອນ ເປັນຈັ່ງໃດຊະ? ນັ້ນແຫຼະ ເຮົາວ່າເຫັນເຂົາຫາຍກົວ ເຮົາກໍບ່າວເຮັດແນວໃດ ເຂົາສະໝັກຢາກເມືອແລ້ວກໍຕັດໃຈ ເນາະ ຕັດສິນໃຈ. ໂອ້ ນີ້ເຮົາ ເພິ່ນ ເຮົາຢູ່ກ່ອນ ແລ້ວເຮົາໃຫ້ຢູ່ທິດໜຶ່ງກ່ອນ. ອັນນີ້ໄດ້ຈັກມື້? ສອງມື້. ສອງມື້ ດຳສາມມື້ເລີຍ. ມື້ທີສາມນະມາແລ້ວ. ເບື້ອງຕົ້ນກະຈັກຊິວ່າໃດເນາະ ກໍຍັງເຈັບຢູ່ແຫຼະພີ່ນ້ອງ. ເຮົາກໍຄິດອີ່ຕົນເຂົາ. ບໍ່ແລ້ວ ບໍ່ເວົ້າໃນນັ້ນໃດ ເວົ້າຄິດອີ່ຕົນ ຄວາມປອດໄພລູກກ່ອນເດ້. ເອີ ເຮົາໃຫ້ຄົນເຮົາປອດໄພກ່ອນ ເຮົາຈັ່ງເອົາມາ. ຂ້ອຍກໍແປກໃຈວ່າຕົກໃຈໝົດລະ ມື້ຄືນນີ້ນ້ອງໃຈແຊັດຫາວ່າ ຕົກໃຈເຫັນລາວມາ ວ່າມາແລ້ວ. ກະທິດໜຶ່ງເນາະ ແບບທິດໜຶ່ງແບບເຮົາເຊັກອາການລາວເດ້ ແບບບາງເທື່ອເນາະ ມັນຍັງບໍ່ໄດ້ຮູ້ເດ້ ຢ້ານຫົວກະອັນນັ້ນຮຽບຮ້ອຍໝົດບໍ່ ຄົນນັ້ນ. ບໍ່ໄດ້ເອັກຊະເຣຂອງຫົວຊ້ຳບໍ່? ລາວກວດແຕ່ນີ້ ລາວວ່າຢ້ານມັນຕັບ. ດຽວນີ້ຖາມລາວບໍ່ໄດ້ເຈັບບໍ່ທີ່ຫົວ? ຖາມລາວບໍ່ໄດ້ເຈັບ ມີແຕ່ເຈັບທີ່ປາກຫັ້ນ. ລາວທ່ຽວເຮືອນລາວກໍເວົ້າບໍ່ຖືກ. ເອົ້າ ກໍຖືວ່າ ລາວບໍ່ໄດ້ເຈັບແລ້ວນະ. ມີແຕ່ແຂງຫັ້ນແຫຼະ. ມາແລ້ວເດີພີ່ນ້ອງເດີ ນ້ອງໄຂ່ກະນ້ອງສາວເພິ່ນກໍມາແລ້ວ ໃສ່ເຜືອກ ຕົ້ມນ້ຳເຂົ້າ ແລ້ວກໍຄ່ອຍໆກ້ອງເອົາ ເອົາໂບ້ງ. ເຮັດໄດ້ຊ່ວງນີ້ບໍ່ໄດ້ເປົ່າແລ້ວເນາະ ຊຸມເຈົ້າບໍ່ໄດ້ເປົ່າແລ້ວ ຄຣິສຕຽນເດ້ ມີແຕ່ເອີ້ນຫຍັງເກາະ ມີແຕ່ເພິ່ງພາ ມີແຕ່ອະທິຖານ ມີແຕ່ອະທິຖານເນາະ ອະທິຖານພະເຈົ້າຫັ້ນແຫຼະ ຊຸມເພິ່ນນັບຖືຄຣິສຕຽນເດ້ພີ່ນ້ອງ. ເອົາ ມີແຕ່ອັບເດດໃຫ້ພີ່ນ້ອງໄດ້ຮູ້ສ່ຳນີ້ກ່ອນ. ເຂົາເພິ່ນເຄີຍກິນເຂົ້າເນາະ ເບິ່ງລາວກິນເຂົ້ານີ້ກວ່າ ມາແຕ່ລະເທື່ອ. ອາການກໍຖືວ່າໜັກແລ້ວພີ່ນ້ອງເອີຍ ຕອນນີ້ກິນເຂົ້າກໍບໍ່ໄດ້. ແຖວຄໍນີ້ບໍ່ເນາະ ມັນຫັກເນາະ ແຂ້ງ ບ່ອນແຂ້ງ. ລູກທີ່ເຂົາອັນນັ້ນ ເຂົາສ່ອງທີ່ຂາ ເອີ ເອົາມາເບິ່ງໄປ. ຜົນເອັກຊະເຣ ຜົນເອັກຊະເຣ. ກ້ອມນອນນະ ຢ້ານຢາແຫຼະເນາະ ເອົາຢາໃຫ້ກິນຢູ່ບໍ່? ຢາກ ບໍ່ຢາກກິນປານໃດ. ເບິ່ງຜົນເອັກຊະເຣກ່ອນພີ່ນ້ອງ. ບໍ່ເຫັນໄດ້ເພາະ ໂອ້ ນີ້ລາວຢູ່ນີ້ ເປັນລາວເພາະ ເຫັນບໍ່? ຕົວນີ້ບໍ່? ບ່ອນກະໂຕຫຸ້ມໄປໜ້ອຍໜຶ່ງ ບ່ອນນີ້ກະລາວໜ້ອຍໜຶ່ງ ນີ້ເຫັນບໍ່ນີ້? ສະແດງຢູ່ສອງຂາພຸ້ນບໍ່? ບໍ່ແມ່ນ ຂາດຽວ ຂາດຽວ ຝັ່ງນີ້ ອັນນີ້ຝັ່ງນີ້. ເອີ ຄົນລະຝັ່ງ ຄົນລະຝັ່ງ. ເອົາມາໃກ້ໆໜ້ອຍ ໃກ້ກໍບໍ່ເຫັນເດ້ ຄັນມີສີແສງເດ້. ບໍ່ ເຫັນບໍ່? ເອົາລົງໄປນະ ແຮງແລ້ວ ແລ້ວຕັ້ງຂຶ້ນ ຕັ້ງຂຶ້ນ ເດ້ ຕັ້ງຂຶ້ນໄປກັນ ກັບຊ່ອງອັນນັ້ນພຸ້ນ ເຫັນບໍ່? ສອງຝັ່ງເນາະ. ນີ້ເຫັນແລ້ວນີ້ນະ. ແຕ່ບໍ່ຄັກ ມັນຍັງບໍ່ຫັກ ຍັງບໍ່ທັນຫັກ ມັນແຕກ ມັນລາວຊື່ໆ ມັນລາວ ມັນລາວ. ຄົນສ່ວນຫຼາຍເວົ້າວ່າມັນແຕກ ມັນຫາຍບໍ່ ຫາຍບໍ່ໄວ. ຄັນວ່າມັນດີ ແຕກກໍແຕກເລີຍ ຫາຍໄວ. ໂອ້. ຄັນເຮັດແບບນີ້ເລີຍ ນີ້ຫາຍ ແບບນີ້ນານດີ ນານດີ. ມັນລາວເນາະ ມັນລາວແບບ ນ້ອງຢູ່ພຸ້ນ ນີ້ແຕກໝົດ. ຜູ້ໜຶ່ງນັ້ນແຕກໝົດເລີຍ. ບວມພົ້ນ ເຂົາເຢັບນີ້ໝົດເລີຍເນາະ. ໂອ້ ຜູ້ນັ້ນຈະໜັກ ໜັກ. ຜູ້ນັ້ນໜັກກາງຂາ ໜັກຂາ ໜັກອັນນີ້ກໍ ແຖວນີ້ ຜູ້ນີ້ພັດ ທາງໜ້າທັງນັ້ນເລີຍເນາະ. ນ້ອງໄທ ທັບເດ້ຜູ້ນັ້ນເນາະ. ເພາະເຂົາເປັນຫ່ວງໜ້າລາວເມືອ ເປັນຫ່ວງໜ້າລາວພັງເມືອ ແຕ່ວ່າເປັນຫ່ວງໜ້າ. ອໍ ເປັນ ຢາກເຂົ້າເດ້ເພິ່ນນະ ເອົາເຮັດ ແຕ່ບໍ່ຄັກແຕ່ພຸ້ນນັ້ນເນາະ ເຊັດແຕ່ແຂນຂາຫັ້ນ ເຮັດ ມາໄວໂພດ ມາໄວໂພດ ຢາກ ຂ້ອຍກໍຢູ່ປະມານຈັກທິດໜຶ່ງນີ້ແຫຼະ ຈົນ ດີ ສຸດທ້າຍຄັນບໍ່ດີເຮົານີ້ແຫຼະ ອັນນັ້ນເນາະ ກັບໄປ ເສຍໃຈເນາະ. ເຂົາຢາກປົວ ເພິ່ນເຮົາບໍ່ມັກອີກເດ້ ເຮົາກໍຢາກເມືອ ເຮັດຈັ່ງໃດ ເຮົາເພິ່ນບໍ່ໄປ ເຮົາຫັ້ນເດ້ ເຮົາກໍຍາກລູກນ້ອຍຊີ້ເນາະ. ເອີ ຍາກລູກນ້ອຍ ເຮົາໄປ ເຮົາບໍ່ເມືອ. ບໍ່ ກໍປຶກສາກັນແຫຼະ ທຳມະດາ ກັນຊິເມືອຊິມາ ກໍຖາມອ້າຍນ້ອງກັນກ່ອນວ່າເຮັດແນວໃດ ເຮົາຊິເອົາຄົນເຮົາເມືອບໍ່? ທາງຂ້ອຍນີ້ກໍໂທຖາມຕະຫຼອດ ວ່າໂທ ມື້ໜຶ່ງຂ້ອຍໂທລາວບໍ່ໄດ້ຮັບ. ໂທວານນີ້ບໍ່ໄດ້ແຊັດຫານ້ອງນະ ຂ້ອຍກໍພາກັນໄປເມືອງນອງ ໂທລາວບໍ່ໄດ້ຮັບ ແລ້ວຂ້ອຍກໍຄືຊິວ່າ ຢ້ານລາວກໍການນຳຄົນໄຂ້ເດ້ ເຮົາກໍບໍ່ຢາກລົບກວນລາວ. ໂອ້ຍ ພຸ້ນບໍ່ມີສັນຍານ. ບໍ່ ຄັນອອກຂ້າງນອກນີ້ ອັນນີ້ກໍຍັງບວມເດ້ ອັນນີ້ກໍເນາະ. ອັນນີ້ ຂ້ອຍຢ້ານນີ້ກໍເຈັບ. ບັດມື້ຄືນນີ້ນ້ອງໃຈ ອັນ ເວົ້າວ່ານ້ອງໄຂ້ມາແລ້ວ ເອົ້າ ຕົກໃຈແລ້ວ ແຕ່ຂ້ອຍນະ ຂ້ອຍວ່າ ມາໄວ ຫາກໍສອງມື້ໜຶ່ງ ອ້າວ ວ່າ ໄປເຮືອນເຮົາ ໄປຢູ່ເຮືອນເຮົາ ເປັນເຫດແບບນີ້ ເຮົາຈົນເຂົ້າບໍ່ກິນເລີຍ. ໂອ້ຍ ຂ້ອຍກໍຮູ້ດອງ ແລ້ວກໍພາກັນມາແຕ່ຖ່າຍຄລິບ ມື້ນັ້ນມາແຕ່ຄຳສະຫຼໍ ເຮົາມາພີ້ເລີຍ ຕີກັບ ບໍ່ໄດ້ອາບນ້ຳເລີຍ ພາກັນເຮົາມາພີ້ເລີຍມື້ນັ້ນ. ໂອ້ ວ່າບໍ່ຄື ກໍເຫັນໄດ້ເຂົາຄິດນະ ແມ່ນຫຍັງເດ້ເນາະ ພາກັນຄິດເດ້ ເກັບໃຈ ມື້ເວົ້າກັນຢູ່ເຮືອນມື້ນັ້ນ ບັດໃດໜຶ່ງ ເອົ້າ ຕິ່ງເບິ່ງໂທລະສັບ ນ້ອງໃຈວ່າ ນ້ອງເຮົາຖືກລົດຕຳ ໄປຈ່ອຍໄປໄດ້ວ່າ ເຮົາໄປຫານ້ອງກ່ອນວ່າ. ບໍ່ຄິດວ່າມັນຈະເປັນແບບນີ້ເນາະ ເຮົາກໍບໍ່ຄິດເລີຍເດ້. ເບິ່ງນີ້ແຫຼະ ບໍ່ໄດ້ກິນຍົງກິນຢາເລີຍບໍ່ບາດນີ້? ບໍ່ໄດ້ກິນ. ລາວບໍ່ມັກເລີຍ ລາວບໍ່ກິນ ບໍ່ມັກ ລາວບໍ່ກິນ. ໂຢ ເວົ້າບໍ່ແມ່ນເວົ້າບໍ່ມັກເດ້ ປົວໃຫ້ມັນດີໄດ໋. ເຮັດແນວໃດ? ນ້ຳເກືອ ເຂົາໃຫ້ລ້າງໃສ່ຢາໃໝ່ເຂົາເນາະ. ລ້າງກໍລ້າງ ກໍມັນບໍ່ຢາກໃຫ້ລ້າງ ບໍ່ໄດ້ແລ້ວ ເວົ້າ ອັນນີ້ ອັນມັນຊິຕິດເຊື້ອນີ້ແຮງແຕກ ເຊື້ອມັນແຮງແຕກ. ໂອ້ຍ ຢູ່ໂຮງໝໍນີ້ເຂົາບັງຄັບ. ເອີ ເຮົາມອບໃຫ້ແພດໝໍບັງຄັບເລີຍ ໃຄນີ້. ເຈົ້າມີເສັ້ນມັນຕິດເຊື້ອໃນແຮງເຕັກໄປຮອບນັ້ນ. ເຮັດໄດ້ສະບາດນີ້ ເຮົາກໍບັດເອົາມາແລ້ວ ເຂົາບໍ່ຮັບເອງ ເຂົາບໍ່ຮັບເດ້ ເຂົາບໍ່ຮັບເດ້ ທ່ານໝໍເດ້. ເວົ້າແລ້ວເດ້ ເຮົາໃຫ້ຢູ່ ເຈົ້າບໍ່ຢາກຢູ່ ເຮົາກໍຮັບກະສອບແລ້ວ ນັ້ນແຫຼະ ເຮົາຈົນຮ້າຍຜົວ ຈົນຮ້າຍແມ່ ເຮົາມາມື້ນີ້ນະ ເຮົາຈົນໄຫ້ ເຮົາບໍ່ໃຫ້ເມືອ ລາວຢາກເມືອ ເອົາໄປໂປໂດເມືອຂ້າງແນ່. ຄັນເມື່ອຍ ເມື່ອຍແລ້ວກໍສົມມຸດວ່າ ອັນນັ້ນ ປ່ຽນກັນເມືອເຝົ້າເມືອຈັ່ງນັ້ນ ຕ້ອງແບບນີ້. ສົມມຸດວ່າ ເພາະວ່າຂ້ອຍເປັນໄຂ້ແດ່ລະວ່າ ອ້າຍລາວບໍ່ສະບາຍແລ້ວກໍໃຫ້ລາວມາ ແລ້ວຜູ້ໜຶ່ງໄປເຝົ້າ ປ່ຽນກັນແບບນັ້ນ ເຮົາຕ້ອງປຶກສາກັນແນວນັ້ນ. ຄືພໍ່ນ້ອງໃຈຂ້ອຍກໍໂທຫາຕະຫຼອດ. ຍັງບວມຢູ່ແຂງກະຜູ້ນ້ອງເຈົ້າກະ ບໍ່ໄດ້ບວມແຫຼະແຂງ ບວມ ມັນມີແຜຫຼາຍ. ອໍ ຢູ່ພຸ້ນນະ ສົມມຸດຕື່ນເຊົ້າມາເຂົາກໍອະນາໄມເຮົາເດ້ ເຂົາເຊັດ ສົມມຸດເຮົາມາ ນ້ອງເຮົາແພດກໍບໍ່ໃຫ້ເມືອ ຢ່າເມືອເອີຍເອີຍ ລູກເຈົ້າກໍຫຼາຍແຜເຫັນ ເພິ່ນລູກແມ່ເຮົາພາສາລາວກໍບໍ່ຮູ້ຈັກດິ ເພິ່ນເຫັນລະບ່າວເຮົາເມືອກໍຢາກເມືອຄືກັນ ແບບນີ້ນະ ເວົ້າຫຍັງກໍບໍ່ຮູ້ ເພິ່ນເຊັ່ນອັນນັ້ນໄປຫາໝໍກໍ ບໍ່ ຄົນທີ່ມີຄວາມຮູ້ຫັ້ນໄປ ເຮົາຕ້ອງປຶກສາກັນແບບນີ້ແຫຼະ ນີ້ແບບນີ້ ເຂົາແຮງມັກ ເຂົາຫົວເຂົາຍິ້ມຕະຫຼອດ. ອ້າວ ເຂົາ ຄັນສົມມຸດເຈົ້າຢູ່ຫຼາຍມື້ກໍສິ້ນເປີງຫຼາຍມື້ເນາະ ເຂົາກໍດີໃຈແລ້ວ ເຈົ້າຢ່າມາ ແບບນີ້ເຊັນອອກແບບນີ້ແລ້ວ ແລ້ວແຫຼະ ເຊັນອອກແບບນີ້ເລີຍ. ເຮັດໃດກໍເຂົາເຈົ້າຮັບຜິດຊອບຢູ່ແລ້ວເດ້. ຄັນວ່າຄິດອີ່ຕົນລາວແດ່ ລາວເສຍເງິນຫຼາຍ ຄິດອີ່ຕົນອີ່ຫຍັງເນາະ ມັນກໍຈຳເປັນ ເຮົາກໍຈຳເປັນເຮັດແນວໃດ ມັນເກີດຂຶ້ນ. ເຂົາກໍເງິນ ເຮົາກໍຄົນ. ແມ່ນ ເຮົາກໍ ຄົນເຮົາເດ້. ເພາະວ່າເຮົາທຸກສ່ຳນີ້ກວ່ານີ້ ເຮົາກໍເປັນຄົນຄືກັນ ມີສັກສີຄືກັນ. ບໍ່ແມ່ນວ່າເຮົາລົງໂທດ ອັນນີ້ບໍ່ແມ່ນວ່າເຮົາເກາະຢາກເງິນ ຢາກໄດ້ເງິນຢາກໄດ້ຄຳ ເຮັດ ໄປຈຳເປັນແລ້ວ. ເຮັດໄດ້ ມາແລ້ວ. ຄັນເຮົາຢາກເວົ້າ ແຕ່ເຮົາບໍ່ເວົ້າ ເຮັດແນວໃດ? ເຈົ້າກໍຄືບໍ່ໄປແດ່? ເອົ້າ ເຮົາມີລູກເຮົາເດ້ ບໍ່ສະບາຍ ທັງເຈັບທ້ອງ ທັງເປັນໄຂ້. ລູກລາວກໍຫາກະໄດ້ປີປາຍ 2 ປີ ນົມກໍຍັງບໍ່ປະ ນົມໃນເອິກເນາະ. ບໍ່ມີໃຜເອົາລູກ ຜົວເພິ່ນໄປ ເດ້. ເອົາເດ້ ເອົາ ທ້ອງແຮງເດ້ ບີບແຮງເດ້ ບາງຄົນບີບກໍບີບ. ເຮັດບໍ່ດີແລ້ວເຮົາເສຍໃຈເອງ ເຮັດແນວໃດ? ດີຢູ່ດອກ ເລື່ອງດີນັ້ນ ມັນດົນນັ້ນ ໜຶ່ງມາຄ່າໃຊ້ຈ່າຍເຮົາອີກນີ້ ເຮົາຊິຊື້ຢາຊື້ຫຍັງປົວ. ເຂົາໃຫ້ແຕ່ລ້ານໜຶ່ງ ມັນຊື້ຢາພໍບໍ່? ມັນຊິໄປພໍລ້ານໜຶ່ງ ມື້ດຽວກໍເບິດແລ້ວ. ເຮົາຢາກໄດ້ເບີ ເຮົາຢາກໂທເພິ່ນ ແບບທຳມະດານີ້ ຄົນເຮົາຍັງບໍ່ດີ ເຮົາກໍຍັງໂທພົວພັນນຳລາວໄດ້ຢູ່. ເອີ ເຂົາກໍຮັບຄືກັນ ຢູ່ເຮືອນຢູ່ຊານກໍເຮົາດູແລຄືເກົ່າ ເຂົາວ່າເຫັນ ເຮົາເບິ່ງກ່ອນແຫຼະ ຄັນໝົດເງິນລ້ານໜຶ່ງ ເຮົາຊື້ຢາ ເຮົາກໍໂທກັບ. ແນວນັ້ນແຫຼະ ເພາະວ່າ ບໍ່ໂທເພິ່ນກໍໄດ້ຢູ່ຕິ? ໄດ້. ເຂົາກໍຮັບແລ້ວເດ້ ຢູ່ເຮືອນຢູ່ຊານກໍເຮົາມາແວ່ມາຢາມຄືເກົ່າ. ເອົາກິນ ກິນ ນ້ອງຊິກິນເຂົ້າບໍ່? ເອົາກິນເຂົ້າ. ບໍ່ ສຸມາຍບໍ່ໄດ້ກິນ. ເອົາລະພີ່ນ້ອງ ກະໄດ້ອັບເດດໃຫ້ພີ່ນ້ອງໄດ້ເບິ່ງກັນເນາະ ເລື່ອງລາວຂອງນ້ອງສາວຂອງນ້ອງໃຈ. ເຈັບເປັນເຢັນອຸ່ນ ພັດເປັນແບບນີ້ເນາະພີ່ນ້ອງເນາະ. ກະເພິ່ນມາໄວໂພດພີ່ນ້ອງ ພໍ່ນ້ອງໃຈກະຈັກແນວໃດ ບ່າວຈ້ອຍກໍໂທຖາມຕະຫຼອດ ບໍ່ໄດ້ປຶກສາກັນເລີຍ. ເອົາມາບັດ ບາດນີ້ມັນຫຍຸ້ງຍາກເດ້ພີ່ນ້ອງ ເຊັນອອກມາແຕ່ໂຮງໝໍໃຫຍ່ເລີຍ ອາການຄົນກໍບໍ່ໄດ້ດີປານໃດ. ບາດນີ້ບາດແຜກະຍັງບໍ່ໄດ້ຮັບການຮັກສາ ແພດເຂົາກໍບອກຢູ່ ຄັນຢູ່ບໍ່ໄດ້ຫຼາຍຢູ່ທິດໜຶ່ງ. ບາດນີ້ເພິ່ນວ່າມາ ຍາດຂອງຜູ້ໄປນຳພັດຢາກມາ ຄັນຢາກມາເປັນຫຍັງບໍ່ມາກ່ອນ ປ່ຽນກັນໄປປ່ຽນກັນມາ ສະຫຼັບກັນໄປສະຫຼັບກັນມາເຝົ້າ. ບ່າວຈ້ອຍຍັງຄິດຢູ່ວ່າ ມື້ຊິໄດ້ພານ້ອງໃຈຂຶ້ນໄປຢູ່ແລ້ວ ບັດເປັນອັນນີ້ອີກ ບັດພາມາແລ້ວມາປົວກັນແບບນີ້ບໍ? ໂອ້ ຕາຍແລ້ວ ອາການຄົນມັນເປັນອັນນີ້ເນາະພີ່ນ້ອງເນາະ. ແຕ່ວ່າເຂົາກໍວ່າຊິຊ່ອຍຄ່າຍົມຄ່າຢາກໍແບບນັ້ນແຫຼະ ຄືວ່າໄປຫັ້ນມານີ້ ພໍ່ນ້ອງໃຈກໍຄືວ່າໄປອົບຮົມ ໄປຮອດວຽງຮອດນັ້ນຄັກແນ່ໄດ໋ ໄປລວມຄຣິສຕຽນຄືຫຍັງ ກໍໜ້າຈະມີຄວາມຮູ້ ໜ້າຈະມີໄຫວພິບໄຫວຫຍັງນີ້ເນາະ. ອັນນີ້ພາລູກມາແບບນີ້ ໂອ້ ບ່າວຈ້ອຍບໍ່ມັກປານໃດ. ແມ່ນຢູ່ດອກ ເຮົາເປັນຄົນພາຍນອກ ກໍເຝົ້າຕິດຕາມຢູ່ເດ້ ບ່າວຈ້ອຍກໍ ຕອນມື້ນ້ອງໃຈເພິ່ນແຊັດມາບອກ ບ່າວຈ້ອຍກໍມາຕັ້ງແຕ່ 5 ໂມງແລງ ເຂົ້າມາຈົນຮອດທ່ຽງຄືນ ຈຶ່ງໄດ້ກັບອອກໄປ ມາຢູ່ເປັນໝູ່ນ້ອງໃຈ. ບັດແລ້ວ ຫຼັງຈາກນັ້ນບ່າວຈ້ອຍກໍໂທຫາຄູ່ມື້ເດ້ພີ່ນ້ອງ. ເທົ່າມື້ວານນີ້ບ່າວຈ້ອຍບໍ່ໂທຫາ ເພາະວ່າໂທຫາລາວບໍ່ຮັບ. ເຮົາກໍຄິດເກງໃຈວ່າ ໂອ້ ຢ້ານລາວແລ່ນເຕັ້ນເອົາຍຸມເອົາຢາມາຫຍັງນີ້. ສຸດທ້າຍເຂົາມາ ມື້ຄືນນີ້ມາ ເພາະວ່ານ້ອງໃຈແຊັດມາບອກວ່າຮອດເຮືອນແລ້ວ ກໍສ່ຳບໍ່ວ່າແລ້ວພີ່ນ້ອງເອີຍ. ອັນນີ້ມີແຕ່ມາອະທິຖານໃຫ້ພະເຈົ້າເພິ່ນຊ່ອຍເຫຼືອແຫຼະພີ່ນ້ອງ. ຄັນເວົ້າແບບພາສາຂອງເຂົາເຈົ້າ ຄັນພາສາບ່າວຈ້ອຍນີ້ແມ່ນຮັກສາຢູ່ໃນແພດຫັ້ນ. ຄັນພື້ນບ້ານເຮົາແມ່ນເປົ່າ ໝໍເປົ່າກະດີຫຼາຍ ແຕ່ວ່າອັນນີ້ມາເຮັດແບບນີ້ເຮົາກໍບໍ່ຮູ້ເນາະ. ໄດ້ແຕ່ມາອັບເດດໃຫ້ພີ່ນ້ອງເບິ່ງແບບນີ້ແຫຼະ ພີ່ນ້ອງ ບໍ່ຮູ້ຊິຊ່ອຍແບບໃດເນາະ ພີ່ນ້ອງເນາະ. ເອົາ ຄລິບວິດີໂອນີ້ບ່າວຈ້ອຍຂໍຈົບໄວ້ສ່ຳນີ້ເດີພີ່ນ້ອງເດີ. ດຽວຊິອັບເດດໃຫ້ເບິ່ງອີກມື້ໜ້າພີ່ນ້ອງ. ສຳລັບຄລິບນີ້ສະບາຍດີ.